ແມ່ນ ເຮົາມາຮອດເຮົາໄປເລີຍ. ເອົາເງິນໃຫ້ສາຍຟ້າກ່ອນ ເປັນເງິນຂອງອັນນັ້ນພີ່ນ້ອງເອີຍ ໂອ້ ເງິນຂອງແມ່ເຢັນເພິ່ນຝາກມາພຸ້ນແຫຼະ ຕັ້ງແຕ່ພ້ອມຂອງພໍ່ຊ່າງພີ່ນ້ອງເນາະ ທີ່ວ່າຝາກມາໃຫ້ນ້ອງສາຍຟ້າ 200,000 ພີ່ນ້ອງເອີຍ 200,000 ກີບ ກໍໄດ້ໃຫ້ຊື້ຂະໜົມນົມເນີຍພີ່ນ້ອງເນາະ. ບໍ່ມີຈັກກີບແລ້ວບໍ່ເງິນຕອນນີ້? ໝົດຄັກແລ້ວ. ມື້ເຊົ້ານີ້ຊື້ໝີ່ອີ່ມ. ອ້າວ ຖືວ່າຈົບດີເດີ. ທາງມັນເຫ່ຍເດີ. ໂດຍ. ເພື່ອໄວ້ແປງໂທລະສັບກໍໄດ້. ເທົ່າໃດກໍແປງໂທລະສັບຫາ? 400,000. 400,000. ໂດຍ. ຕອນນີ້ມີເທົ່າໃດແລ້ວ ມີຕອນນີ້? ມີນຳບຸນທະວີແສນໜຶ່ງ. ເປັນເທົ່າໃດບາດນີ້? ເດັກນ້ອຍຖືເງິນຫຼາຍບໍ່ໄດ້. ແມ່ນຫຍັງເກາະ? ໄປສູບນ້ຳໃຫ້. ໃຜສູບນ້ຳໃຫ້? ເອີຍ. ຂອງນ້ອຍສູບນ້ຳໃຫ້. ໃຫ້ໄປອາບນ້ຳ. ໃຫ້ໄປອາບ. ເອີ ເບິ່ງແດ່ຄວາມເພິ່ນແພງ. ແພງບໍ່? ແພງຫັ້ນແຫຼະ. ເອົາອີກບໍ່ລູກຊາຍ? ເອົາ. ຮະ? ເອົາ. ເອົາອີກຜູ້ໜຶ່ງບໍ່? ມາຢູ່ມັນຈັ່ງ ແຕ່ກ່ອນຍິງໆ ມາຢູ່ນຳກູ. ເອົາບໍ່ເປັນລູກລາວສະພາ? ຮະ? ໂດຍ ຢາກໄປເລື້ອຍໆ ໂຕນີ້ ເປັນລູກໃຜກໍເປັນເບິດເນາະ. ເອີ ເອີ ຮະ? ເຮົາໄປມົ້ວຊົ່ວ. ໄປມົ້ວຊົ່ວ. ໄດ້ຄືມາຮອດພີ້ມື້ນີ້ບໍ່? ຮະ? ມາເບິດ. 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 ບໍ່ເຫັນກັນ ບໍ່ເຫັນກັນຈັກມື້ເຮົາ ຕັ້ງແຕ່ ໂອ້ ຫຼາຍມື້ເຕີບແລ້ວເນາະ ດົນເຕີບແລ້ວພີ່ນ້ອງເອີຍ. ແມ່ນເປັນທິດແລ້ວບໍ່? ເຫັນໄດ້ມື້ໂຕວັນນີ້ອອກມານີ້. ໃຜ? ມາແຕ່ເຮືອນພໍ່ຊ່າງ ມາໂຕເຈົ້າມາຫານ້ອງນະ ເຫັນບໍ່ວ່າແມ່ນແຫຼະ. ເອີ ລ່າສຸດເຫັນກັນຕັ້ງແຕ່ຢູ່ພຸ້ນເນາະ. ໂດຍ. ເປັນທິດແລ້ວພີ່ນ້ອງເອີຍ ຕັ້ງແຕ່ພໍ່ຊ່າງຮັບລູກຊາຍລາວມາລ້ຽງພຸ້ນ. ທິດໜຶ່ງ ສອງທິດແລ້ວ. ແມ່ນບໍ່? ສອງທິດແລ້ວແມ່ສຸກເວົ້າ. ລາວເອົາລູກລາວມາລ້ຽງສອງທິດແລ້ວ. ໂຕມາແນວໃດອັນນີ້? ມານຳພໍ່ຊ່າງ. ມາແລ້ວ. ບໍ່ ມາແຕ່ເຮືອນນະ ໃຜໄປຮັບ? ມາແນວໃດ? ມານຳບ່າວນົງ. ບ່າວນົງ ບ່າວນົງມາສົ່ງ. ມານຳກັນ. ແລ້ວໄປນອນຢູ່ໃສດຽວນີ້? ນອນຢູ່ເຮືອນເນາະ. ນອນຢູ່ເຮືອນພໍ່ຊ່າງບໍ່? ນອນຢູ່ບ້ານນ້ອງ ນອນ ເຮົາໄປນອນຢູ່ນຳນ້ອງ. ນອນຢູ່ນຳນ້ອງ ລູກພໍ່ຊ່າງນະ. ເອີ ໃຜຢູ່ນຳໝານຳແມວ? ຢູ່ນຳວີ. ນຳຕູ້ວີຢູ່. ແມ່ກໍໂທໃຫ້ພໍ່ມາສົ່ງເດີ ມາຢູ່ນຳນ້ອງ. ເອີຍ ເນາະ ຄືບໍ່ຢູ່ເຮືອນຢູ່ຊານ? ຮະ? ບໍ່ ມາຫານ້ອງ. ມາຫານ້ອງ. ບໍ່ຢາກໄດ້ບໍ່ໄຟຟ້າ? ເມື່ອວານຢູ່ນຳນ້ອງເບິດມື້. ຫື? ຢາກໄດ້ບໍ່ໄຟຟ້າ? ຜູ້ໃຫຍ່ເພິ່ນບອກວ່າ ບອກສາຍຟ້າໃຫ້ຢູ່ເຮືອນແດ່ ເພິ່ນວ່າ ໃຫ້ບອກກັນນະ ໃຫ້ຢູ່ເຮືອນກໍມາຄືເກົ່າເນາະ. ບໍ່ເຮັດມັນ ບໍ່ເຮັດມັນ ບໍ່ເຮັດ. ເອີຍ ສາຍຟ້າເອີຍ ເຮັດໄວ້ ເຮັດໄວ້. ຄືຈ່ອຍລົງແທ້ດຽວນີ້ບໍ່? ໃຊ່. ເບິ່ງດູ ເບິ່ງ ເບິ່ງ ຄືຈ່ອຍລົງແຮງແທ້ ເບິ່ງ. ບໍ່ໄດ້ຈ່ອຍ. ໄປຫຼິ້ນຫຼາຍບໍ່? ບໍ່ໄດ້ຫຼິ້ນ. ຫື? ຫຼິ້ນບໍ່ໄດ້ໂຊ. ນັ້ນແຫຼະ ພໍ່ຊ່າງຈຶ່ງເອົາມາ. ມາຢູ່ກູຢູ່ເດີບັດ. ແມ່ນວ່າຕັ້ງເວົ້າເດ້ພີ່ນ້ອງ ຈ່ອຍລົງອີ່ຫຼີເດ້ ສະພາບ ວ່າແລ້ວພີ່ນ້ອງເນາະ ເດັກນ້ອຍກຳລັງຍືດຮ່າງບໍ່? ກໍມີຢ່າງກໍບໍ່ຄືແຕ່ກີ້ແລ້ວ ແຕ່ກີ້ເຂົາຢູທູບເບີ ເຂົ້າໄປຫາຊ່ວງນ້ອງໄຊກັບເຂົາບໍ່ ນ້ອຍ ຊ່ວງທີມງານເຂົ້າໄປຫາພີ່ນ້ອງເນາະ ກິນເຂົ້ານຳກັນນີ້ມື້ລະຫ້າເທື່ອ 10 ເທື່ອ ແມ່ນບໍ່ສະພາ? ດຽວນີ້ກິນເຂົ້າມື້ລະຈັກຄາບດຽວນີ້? ໂອ້ ຮະ? ກິນເຂົ້າມື້ລະຈັກຄາບດຽວນີ້? ບໍ່ໄດ້ສູ່ກິນເລີຍ? ກິນ. ເດີ ໄດ້ຍິນຂ່າວວ່າໂທລະສັບເພບໍ່? ເອີ ເອົາເງິນໃໝ່ແລ້ວ. ແມ່ຊິຝາກເງິນໄວ້ໃຫ້ແປງ. ນຳບຸນທະວີ ແສນໜຶ່ງ ແສນສີ່. ມັນເປັນຫຍັງໂທລະສັບຫັ້ນ? ເຮົາກໍບໍ່ຮູ້. ຢູ່ໃສລະໂທລະສັບເຈົ້າ? ຢູ່ຮ້ານ. ຍັງເອົາໄປແປງຢູ່ຮ້ານ? ແຕ່ວ່າແມ່ຝາກເງິນນຳ ມື້ແລງໄປແປງເອົາ. ມື້ແລງບໍ່? ຍັງບໍ່ຮູ້. ອ້າວ ປ່ຽນແຕ່ໜ້າຈໍກໍຫຼິ້ນໄດ້ເລີຍ. ເພິ່ນເວົ້າຫະ? ໂດຍ ໄປແປງຮ້ານໃດ? ເຮົາກໍບໍ່ຮູ້ຄືກັນ ເຮົາກໍມີໄປແຕ່ວ່າເກົ່າ ອັນນີ້ແຫຼະຄືບໍ່ນ້ອງ. ເນາະ ເທົ່າໃດແຫຼະເພິ່ນແປງໂທລະສັບນະ? 450,000. 450,000. ໂດຍ ໂອ້ ສົງໄສຈໍແຕກບໍ່? ຢ້ານເປັນຄືກັບຂອງນ້ອງນ້ອຍບໍ່ຈັກບໍ່? ຂອງນ້ອຍກໍປ່ຽນຈໍຄືກັນ ຂອງນ້ອຍກໍ ຢ້ານແມ່ນແລ້ວ. 450,000. ໂທລະສັບຫາຢູ່ຮ້ານແປງພຸ້ນ ຄືບໍ່ເອົາເມືອ? ໂອ້ ມັນ ໄປປະທົ່ວທີບ ລອງເພິ່ນເອົາໄປຂາຍ ເພິ່ນວ່າເຈົ້າເອົາເມືອອັນນີ້ແລ້ວເດ້ຫະ ໄປປະທົ່ວທີບມາ. ໃສ່ຜ້າ ອາບນ້ຳແມ່ ພວກສູບນ້ຳໃຫ້ນະ. ໄດ້ແມ່ ລາວສູບນ້ຳໃຫ້ອາບ. ນີ້ ສະບາຍແທ້ນີ້ເນາະ. ເຮົາຢູ່ພີ້ກໍມີຄົນສູບນ້ຳໃຫ້ອາບອີກ. ກູບໍ່ໃຫ້ເມືອ ຢູ່ນຳກູເດີ. ນັ້ນ ບາດນີ້ຕາຍ ລາວຊິເອົາເປັນລູກອີ່ຫຼີໄປແທ້ບາດນີ້. ເຮົາບໍ່ໄດ້ຢ້ານຫັ້ນ. ຮະ? ເຮົາບໍ່ໄດ້ຢ້ານ. ຢູ່ນຳລາວອີ່ຫຼີບໍ່? ຢູ່ເປັນນ້ອງ ນ້ອງຫຼ້າຂອງນ້ອງນ້ອຍນີ້. ເອົາບໍ່ນ້ອງນ້ອຍ ເປັນນ້ອງຊາຍນີ້ ນ້ອງຊາຍຫຼ້ານີ້ ລ້ຽງໄດ້ບໍ່? ຂີ້ດື້ຊ້ຳ. ອ້າວ ບໍ່ຂີ້ດື້ ດື້ບໍ່ດື້ກໍຄືໂຕເຫັນນີ້ແຫຼະນີ້ນະ ກໍວອກແວກໆຢູ່ ເວົ້າກໍເປັນຊ້ຳ. ມາຢູ່ນຳ ຂອງຢູ່ຂອງກິນຢູ່ເຮືອນຫາຍັງຢູ່ບໍ່? ມາ 3-4 ມື້ແລ້ວເນາະ ເລີ່ມເຖົ້າແລ້ວນີ້ ຜົມກໍເລີ່ມຫງອກແລ້ວນີ້. ບໍ່ໄດ້ ຜົມຫົວງາມຢູ່. ຜົມກໍສາກນັ້ນລະຍ້ອມສີດຳແຫຼະ. ແຕ່ກີ້ຜົມລາວເປັນສີຂາວ ແລ້ວລາວຍ້ອມເປັນສີດຳ. ໄປເຂົ້າໂຮງຮຽນພຸ້ນ ແປວ່າໄປເຂົ້າໂຮງຮຽນຈັ່ງມີໝູ່ໄປບໍ່? ຮະ? ມີຢູ່ແລ້ວໝູ່. ໄປເຂົ້າໂຮງຮ່ຳໂຮງຮຽນພຸ້ນ. ເຂົ້າຢູ່ໃສ? ເອົ້າ ເຂົ້າຢູ່ບ້ານພຸ້ນແຫຼະ. ບ້ານໃດ? ຈັ່ງມີໝູ່ມີພວກນະ. ບ້ານໃດເຮົາໄປເຂົ້າ? ໃຊ່ປະເອີຍເນາະ ຊິວ່າແນວໃດພີ່ນ້ອງເອີຍ ກະ ນັ້ນແຫຼະເນາະ ເດັກນ້ອຍ ພໍ່ແມ່ບໍ່ໄດ້ຢູ່ນຳພີ່ນ້ອງເອີຍ ມັນກະອີ່ຕົນນ້ອງເພິ່ນຢູ່ ຄືຊ່ວງນີ້ນ້ອງບັດໄຊກໍບໍ່ໄດ້ສູ່ໄປຫາ ເພາະວ່ານ້ອງບັດໄຊກໍເບິ່ງວຽກເບິ່ງງານທາງນີ້ພີ່ນ້ອງເອີຍເນາະ. ມີຮອດເວລາຊິຂຶ້ນໄປພີ່ນ້ອງເອີຍ. ມຶງບໍ່ຕ້ອງຄູນມາກນະ. ເອີ ພໍ່ຕາມາແລ້ວ. ຂອງຢູ່ຂອງກິນຫາຍັງເນາະ. ໂດຍ. ເມືອເດີ. ບຸນມີເປັນຈັ່ງໃດບຸນມີຫະ? ຈັກວ່າໜີປະອີກແລ້ວບໍ່ຈັກ. ກໍຍັງຄືເກົ່າ. ບຸນມີເພິ່ນເຈັບຂາຍັງບໍ່ເຊົາຢູ່. ຂາເປັນຫຍັງ? ເຮົາກໍບໍ່ຮູ້ນຳເພິ່ນ. ບຸນມີເຈັບຂາ? ໂດຍ. ອ້າວ ອ້າຍກໍບໍ່ໄດ້ຂຶ້ນໄປ. ເມືອບໍ່? ຊິພາເມືອ ເມືອບໍ່? ຫຶ? ເຂົາສັ່ງວ່າຊິມາສົ່ງ. ສັ່ງຊິມາສົ່ງ. ລາວຊິເອົາ ລາວຊິເຮັດ ລາວຊິເອົາມາໃຫ້ແມ່ລາວເລີຍ ເຮົາກໍຊິມາພ້ອມລາວ. ລາວຊິມາສົ່ງມື້ນີ້ບໍ່? ໂດຍ. ເອີ ຢ່າງນີ້ເນາະ ດີວ່ານ້ອງບັດໄຊມາເຈີນ້ອງເພິ່ນຢູ່ພີ້ ພີ່ນ້ອງເອີຍ ບັງເອີນເຈີນ້ອງເພິ່ນ. ເອົາ ຈັ່ງໃດກະກ່ອນອື່ນເບິດກະເນາະ ແຈ້ງຢູ່ບໍ່? ທາງໃດແຈ້ງ ພີ່ນ້ອງເບິ່ງກ່ອນ. ທັກທາຍສະບາຍດີ ແລ້ວກະສະຫວັດດີເດີພີ່ນ້ອງເດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ພາຍໃນ ແລະກະຢູ່ທາງຕ່າງປະເທດເນາະ ພົບພໍ້ກັນກັບນ້ອງພັດໄຊອີກຄືເກົ່າ ພີ່ນ້ອງເອີຍ. ໂດຍ ລືມສະບາຍດີບໍ່? ສະບາຍດີເດີ. ໂດຍ ໂດຍ. ແກຖາມພໍ່ທາງລູກ ອັນບໍ່ໄດ້ເຮັດວຽກບໍ່ຊິ? ພໍ່ຊ່າງ ພໍ່ຊ່າງ ບໍ່ໄດ້ຍາກເດ້ນັ້ນນະ. ຈົ້າເຮັດອັນຖືນ້ຳໄປໃຫ້ລາວ ແລ້ວກໍເຮັດສະດຸດຂາ ໂລດຫາ ກູກິນໂລດຫາ. ລາວສະດຸດເລີຍ. ເອົາດິ. ເດັກກໍ ອໍ ກາຍຂຶ້ນມາຄືລົດຕຳກັນເວີຍ. ແມ່ນບໍ່? ຕຳຢູ່ໃສ? ບ່ອນຊັ່ງນ້ຳໜັກນະ. ອໍ ລົດຫຍັງນະ? ລົດໂດຍສານຄັນໜຶ່ງ ລົດແກ່ດິນຄັນໜຶ່ງ ວີໂກ້ຄັນໜຶ່ງ. ສາມຄັນພຸ້ນ. ສາມຄັນເລີຍ. ອໍ ຢູ່ຫ້ອງກັນ ກະໂຕໄດ້ຫາຊ່າງນ້ຳໜັກນັ້ນແຫຼະ. ບ່ອນນັ້ນເລີຍ. ເອີ. ໄປຕຳກັນແນວໃດເດ້ນະເນາະ. ນີ້ ຈັ່ງວ່າສາເຫດນີ້ ຈັ່ງວ່າລົດໂດຍສານນີ້ ຈອດກະທັນຫັນ ຢາກຈອດເອົາຄົນລັດຕາມຫົນທາງຊິໄປ ຫັ້ນໄປນີ້ຈັກແຫຼະ. ເອົ້າ ໝໍໂດຍສານຍັງຢູ່ກ່ອນຫັ້ນນະ. ເອົ້າ ໝໍໂດຍສານເຄີຍໄດ້ເຫັນຄົນພອກແວບໆ ຈອດຈວດ ລືມແວ່ນເບິ່ງ ລືມເບິ່ງແວ່ນນະເນາະ. ແຕ່ຢ້ານໝໍມານຳຫຼັງແລ້ວຍ່ອງກັນເລີຍ. ລົດຖອກດິນເດ້ສະ ຢູ່ທາງກາງ. ຢູ່ທາງກາງເດ້. ເອີ ຢ້ານຕັດໜ້າລົດຖອກດິນບໍ່ຈັກ. ຈັກວ່າຈັກມັນເປັນແບບໃດກໍບໍ່ຈັກນະ. ໝໍຖອກດິນຢູ່ກາງ ໝໍຖອກດິນນະ. ສາມຄັນພຸ້ນນະ. ສາມຄັນ. ອໍ ຖ່າຍຢູ່ບໍ່? ບໍ່ໄດ້ເບິ່ງເລກເບິ່ງເບີບໍ່? ບໍ່ ແຕ່ວ່າເລກກໍຈື່ຢູ່ ເລກອະ ບໍ່ແມ່ນ 168. 168 ເລກໄກ່. ໂດຍສານນັ້ນ 868. ໂດຍສານນະ ມີແຕ່ແປດກັບແປດ. ເບິ່ງ ບໍ່ໄດ້ເບິ່ງ ມັນຢູ່ກາງ ມັນງວກບໍ່ເຫັນ. ເອີ ເອົາ ໂອ້ຍວ່າ ນີ້ໝົດແລ້ວມະ. ຕຽມຖ້າແວະຊິໝົດ. ພັກທ່ຽງໄດ້ເນາະ. ສາມເອີຍ ພັກທ່ຽງບໍ່? ຮີບຂຶ້ນແລ້ວ ມາເຕັ້ນຊິແລ້ວ. ເນາະ. ມາພັກທ່ຽງ ຢາກນອນເດ້ນີ້ກະ. ເອົາເບິ່ງມາພີ່ນ້ອງເອີຍ. ເອີ ພໍດີວ່າ ມາພີ່ ມາ ມາ ໃສ່ຜ້າ ໃສ່ຜ້າ. ໄຖນາຢູ່ໃສດຽວນີ້? ຮະ? ໂອ້ໂຫ ນັ່ງຂ້າງໃດວະ? ມາພີ້ ມາພີ້ມາ ນັ່ງຂ້າງພີ້ມາ. ປຶບ ປຶບ ເອີ ສະບາຍດີເດີ. ໂດຍ. ເດ້ ເອົາຈົກເດ້ມາຂຸດ. ເອີ ເອົາ ກະຂຸດໂລດ ຊ່ອຍ. ໄປ. ໂອ້ດີ ເປັນໄດຄືມາຮອດພີ້? ມາກັບໃຜ? ມາກັບພໍ່ຊ່າງ. ມາກັບພໍ່ຊ່າງ. ຊ່າງຢູ່ເທິງບໍ່? ພໍ່ຊ່າງມານອນຢູ່. ບຸກເຂົ້າເຮືອນນ້ອງນ້ອຍເລີຍເນາະ. ຖືວ່າເຮືອນຊານກະບໍ່ຕັດຊ້ຳບໍ່ ບໍ່ໄດ້ກຽນຊ້ຳບໍ່? ມັນສັງກະສີເດ້ຊະເນາະ ຍັງມີພັນເດ້ ສັງກະສີເດ້. ສັງກະສີນະ ຍັງ. ກະເບິ່ງຕົວຈິງຫັ້ນແຫຼະວ່າງົບຊິເຫຼືອເທົ່າໃດຫັ້ນນະ. ເອີ ບໍ່ໄດ້ກະເອົາຕົວນີ້ມາແລກກ່ອນເນາະ. ແມ່ນ. ມັນເຫຼືອຈັ່ງຄ່ອຍວ່າກັນອີກ. ໂດຍ. ເອີ ເອົາຕາມຂັ້ນຕອນບໍ່ ເພາະວ່າຄັນວ່າມັນຫຼາຍທາງຫັ້ນນະ ງົບກະມັນບໍ່ແມ່ນວ່າທາງດຽວ. ຄືນຳເຮົາກະຍັງເຫຼືອ 4 ລ້ານປາຍ ຕອນນີ້ຊິນີ້ ແຕ່ກະສັ່ງອັນນີ້ມານຳອີກ. ເພາະວ່າມັນບໍ່ເປະໆໄດ້ເນາະ. ແມ່ນ ສັ່ງທໍ່ມານຳເດ້ນີ້ ງົບ 1,100 ຫາບໍ່ພໍທໍ່ເພິ່ນ ອັນເທົ່າໃດ 800,000 ພໍດີລ້ານປາຍ ສະເພາະທໍ່ກັບຝາອັດມັນນະກະ ແລ້ວກະຊາຍອີກ ຊາຍກະສອບ 50. ເງິນ 1,000 ພີ່ນ້ອງເນາະ ກະບໍ່ແມ່ນວ່າ ສະເພາະງົບ ມັນກະ ເຮົາ ມັນບໍ່ພໍຢູ່ແລ້ວ. ໂດຍ. ສະເພາະຫ້ອງ ອັນງົບຫ້ອງນ້ຳຫັ້ນນະພີ່ນ້ອງ ມີແຕ່ 1,000. ມັນ ແຕ່ວ່າເລື່ອງຄ່າສ້າງນີ້ເຫຼືອຢູ່ແລ້ວ ຄະແນນວ່າລວມກັນຫັ້ນນະ ທັງຂອງນ້ອງປັດໄຊ ຂອງບ່າວນິວ ແລ້ວກະນຳໃຜເກາະ ມີອີກ ບ່າວຕູນບໍ່ ສາມຄົນເນາະ ຫຼັກໆເນາະ ເຫຼືອຢູ່ແລ້ວ ເລື່ອງເຫຼືອນີ້ ເພາະວ່າເທົ່າໃດ ຄ່າສ້າງມີແຕ່ 8,000 ກະ 5 ລ້ານປາຍເນາະ ປະມານ 5 ລ້ານປາຍຄ່າສ້າງນະ. ແຕ່ເຈົ້າມັນກະຕອນນີ້ກະຍັງ 4 ລ້ານເນາະ. 4 ລ້ານປາຍ ແຕ່ກີ້ 5 ລ້ານ ແລ້ວບັດນີ້ເຮົາຊື້ຈຸກຊື້ນັ້ນຊື້ນີ້ເດ້. ກະ 4 ລ້ານປາຍ. ຢືມໃຫ້ຄົນຫັ້ນນະ. ໂອ້ຍ ເຮືອນແລ້ວຢືມ ເຮືອນແລ້ວເພິ່ນບໍ່ຢູ່ເຮືອນເນາະ ບໍ່ວ່າແລ້ວ. ຢືມ ເປັນຫຍັງ ຢືມກະບໍ່ດົນດອກ ປີໜ້າຊິໃຊ້ດອກ. ເຮັດນາຂາຍເຂົ້າຊິໃຊ້. ຍັງບໍ່ມີ. ເອົາບໍ່ເງິນໃສ່ຜ້າ? ຮະ? ມີເງິນຕິດໂຕເທົ່າໃດຕອນນີ້? ມາຂຶ້ນນັ່ງຈຸບດີໄວ້ ຂຶ້ນນັ່ງໃກ້ເອື້ອຍນ້ອຍນີ້ໄວ້ ນັ່ງໃກ້ເອື້ອຍນ້ອຍນີ້ ເອົາຫຍັບໄປ. ກະຕິກກະນັ້ນເນາະ ກະຕິກ ກະຕິກກະມີກະຕິກກະລາ ບໍ່ມີອັນນ້ຳກ້ອນນ້ຳເຢັນມື້ນີ້. ໃຜຂຶ້ນໄປນັ່ງກະດີ ຢາກໄດ້ເງິນໃຫ້ນັ່ງດີໆ. ເຈົ້າຄືບໍ່ຊື້ມາ? ເອີ ນັ່ງຈຸບເຈຍ ສົ່ງກໍວາງຂາອອກເດ້ຫະ. ນີ້ກະປູນີ້. ຖ້າວ່າຄົນຄືກັນຊິໄດ້ຢູ່ນຳກັນ. ຢ່າໄປອີກ ຢ່າພາ ຢ່າຂຶ້ນໄປເທິງພຸ້ນ ຈຳຊິກະເດີງງັບໜີບໄຂ່ໂຕຫາ ແຮງ. ເດ້ ໄປເຮັດຊ່ວງກ່ອນ. ພໍ່ກະປອມກັດມືເຮົາ. ຫື? ປອມກັດມື. ມັນຄືກັດມື. ອຶບ ເອີ ເດ້ ກະປອມ. ເອີ ຈັກຊິເຜົາມັນຫຍັງຄືບໍ່ປ່ອຍໄປ. ອຶບ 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 ເອົາ ນັ່ງພີ້ແຫຼະ ນັ່ງກາງແຫຼະເຈົ້າ. ຮ້ອນໆ ຢ່າຫຼິ້ນມັນນະ. ປ້າ ປ້າ ໃຜເອົາມາ? ເອົາເຮັດນີ້ ເອົາເງິນໃຫ້ເຂົາກິນ. ເຮົາມາຮອດເຮົາໄປເລີຍ. ເອົາເງິນໃຫ້ສາຍຟ້າກ່ອນ ເປັນເງິນຂອງອັນນັ້ນພີ່ນ້ອງເອີຍ. ໂອ້ ເງິນຂອງແມ່ເຢັນເພິ່ນຝາກມາພຸ້ນແຫຼະ ຕັ້ງແຕ່ພ້ອມຂອງພໍ່ຊ່າງພີ່ນ້ອງເນາະ ທີ່ວ່າຝາກມາໃຫ້ນ້ອງສາຍຟ້າ 200,000 ພີ່ນ້ອງເອີຍ 200,000 ກີບ. ກໍໄດ້ໃຫ້ຊື້ຂະໜົມນົມເນີຍພີ່ນ້ອງເນາະ. ບໍ່ມີຈັກກີບແລ້ວບໍ່ເງິນຕອນນີ້? ໝົດຄັກແລ້ວ. ມື້ເຊົ້ານີ້ຊື້ໝີ່ອີ່ມ. ອ້າວ ຖືວ່າຈົບດີເດີ. ເອົາມັນເຫ່ຍເດີ. ເພື່ອໄວ້ແປງໂທລະສັບກໍໄດ້. ເທົ່າໃດກໍແປງໂທລະສັບຫາ? 400,000. ຕອນນີ້ມີເທົ່າໃດແລ້ວ? ມີຕອນນີ້ ມີບຸນທະວີແສນໜຶ່ງ. ເປັນເທົ່າໃດບາດນີ້? ເດັກນ້ອຍຖືເງິນຫຼາຍບໍ່ໄດ້. ເປັນ 300,000. ນຳໄອ້ບີເບິດຄັກແລ້ວຊະ ນຳໄອ້ບີນະ. ເບິດຄັກ. ອ້າວ ຖ້າມີຝາກມາໃຫ້. ເພິ່ນລົງອັນນີ້ນະວ່າ ມີຝາກມາໃຫ້ 500. ໃຫ້ຝາກມາໃຫ້ 500. ໂດຍ. ໃຫ້ອ້າຍໃຫ້ກໍ 200,000 ກໍຍັງເຫຼືອອີກ 100,000 ຫາວ່າ. ອັນນັ້ນເປັນ ເຫຼືອແສນ ຍັງເຫຼືອ 150,000. ບໍ່ແປງກໍຢ່າ ເປັນຫຍັງ? ຮະ? ອ້າຍຫຼິ້ນ. ຢາກຫຼິ້ນບໍ່? ຫຼິ້ນມັນຕິດໂທລະສັບນະ ບໍ່ອອກຮອດໄປໃສ. ມັນຂີ້ດື້. ສາຍຟ້າເອີຍ. ອ້າຍເອື້ອຍຊິເມຍຫາ. ບໍ່ ຝາກໄວ້ນຳເອື້ອຍນ້ອຍ. ຝາກໄວ້ບໍ່? ໃຜເດ້? ລົດບ່າວໄລອັນນີ້. ລົງຫຍັງ? ບ່າວໄລ. ບ່າວຍາວ. ບ່າວໄລກໍ ຈື່ຮອດສຽງລົດ ຈື່ຮອດການຂັບລົດ. ບ່າວແກ້ວ. ເດີນບໍ່ໄດ້ກວກເຂົ້າມາເນາະ. ໂອ້ຍ. ເອີ ລາວໄປໃສວະ? ບໍ່ບີ ບໍ່ແມ່ນ. ໄອ້ບີລາວບໍ່ໄດ້ມາ. ໄປພຸ້ນແຫຼະ ນ້ອງອັນນັ້ນພຸ້ນແຫຼະ ເບິ່ງຊົງ. ແມ່ນແຕ່ໄອ້ບີ ລາວມາມີດ່ານບໍ່? ມີຢູ່. ແນ່ ໄອ້ບີກໍແນມລາວມາຮອດ ຈະເບິ່ງໄດ້ລາວໃສ່ອັນນັ້ນນະ. ຍັງສາຍຢ້ານຕຳຫຼວດຄັກແທ້. ຊິມາໄດ້ຈັ່ງໃດ ເພິ່ນວ່າຢ້ານຕຳຫຼວດ. ເອົາ ເກັບໄວ້ດີໆເດີ ເງິນຄຳຫາເດີ. ເມືອເດີ ມື້ນີ້ເດີ ມາຢູ່ເຮືອນຢູ່ນຳບຸນມີເດີ. ມາ 100%. ມາຫຼາຍມື້ເລີຍ. ບຸນມີຈັກເປັນແນວໃດແດ່ ບຸນມີກໍໄດ້. ໄຟພີສັງກໍຍັງໃຊ້ໄດ້ຢູ່ບໍ່? ໄດ້. ນ້ຳເດ້ຊະ? ໄດ້. ເມືອກໍປັດແດ່ເດີ ເຮືອນຊານນະເດີ ຮັກສາແດ່. ອາຍໝູ່ເດ້ ເຄີຍຈ້ອຍພຸດ FC ມາຢ້ຽມພຸດວ່າ ປ້າ ເຮືອນສາຍຟ້າພຸດວ່າ ຕົກໃຈຢູ່. ອັນນີ້ນ້ຳພລິກມັນແສບໄດ໋. ຮະ? ຊິໄປຈົກຕາ. ເອີ ເຈົ້າໄປຈັບຕາຕົວເອງຫັ້ນເນາະ. ນັ້ນໆໆໆ ໂອ້ຍ ນ້ອງຊາຍໄປເດ້. ຈ່ອຍບໍ່ເຈົ້າວ່າ ຈ່ອຍລົງບໍ່? ບໍ່ຈ່ອຍ. ຄືກໍກ້ຽງໆແຫຼະເນາະ ຕອນເຮົາໄປຕອນນັ້ນ. ຕອນໃດ? ດຽວນີ້ແຮງແຫຼະແຮງດຳລົງຕິ. ອ້າວ ໂອ້ຍ ເທົ່າໃດ? ເກີບໃສ່ຢູ່ບໍ່? ເກີບມາຫາ ບໍ່ໃສ່ຮອດເກີບ. ມາເປັນເທົ່າໃດຫຼັກພີ່ນ້ອງເອີຍ ບໍ່ໃສ່ຮອດເກີບ ພໍແລ້ວຕີນຈັ່ງດຳໃຫ້ກວ່າຂີ້ນວດ ມາຢຽບສາດໝູ່ເປື້ອນເດ້. ເຮົາຢຽບຂີ້ເຖົ້າແລ້ວ ກໍມາແລ້ວແຫຼະ ຂ້ອຍເຫັນຢູ່ຢຽບຕັ່ງຂ້ອຍອີກຮະ ບໍ່ຖ່າຍ ບໍ່ສ້າງຖ່າຍໃຫ້ຂ້ອຍຮະ ຢຽບຕັ່ງຂ້ອຍເສີຍ ເພິ່ນເກີບກໍບໍ່ໃສ່. ແລ້ວກໍຢຽບຫົວເສື້ອ ຢຽບໄປເບິດ ຢຽບອັດຂີ້ດິນ. ເຮົາຍັງບໍ່ທັນໄປຮອດເພ. ເປັນຈັ່ງໃດຢູ່ເຮືອນ ບໍ່ມ່ວນບໍ່ຢູ່ເຮືອນນະ? ຮະ? ມ່ວນຢູ່. ມ່ວນຢູ່ຄືບໍ່ຢູ່ຊະ? ມາຢູ່ນຳເອື້ອຍນ້ອຍຈັກຫ້າມື້ນີ້. ມາບໍ່? ໂອ້ຍ ບໍ່ໄດ້ຢ້ານຫ້າມື້. ມາຢູ່ນຳລາວ ນອນນຳລາວເລີຍໃດ໋. ຄື ເປັນນ້ອງຊາຍລາວເລີຍໃດ໋. ໃຫ້ນາງນ້ອຍອະນາໄມນີ້ ອາບນ້ຳໃຫ້ພ້ອມ ອາບນ້ຳດູແລເລີຍ. ມາບໍ່? ບໍ່ໄດ້ຢ້ານ. ບໍ່ໄດ້ຢ້ານ. ໄປເບິດ. ກົ້ມໜ້າຂຶ້ນດີໆ ໄດ້ ກົ້ມໜ້າຂຶ້ນດີໆ. ເອີ ໄປເບິດ. ອັນນີ້ກົ້ມເບິ່ງແຕ່ຫຳຕົວເອງຢູ່. ບໍ່. ເອີຍ. ເປັນຈັ່ງໃດນ້ອງ ໂຕໃຫຍ່ແລ້ວບໍ່? ນ້ອງຫັ້ນນະ ໃຫຍ່ເຕີບແລ້ວ. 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 ເອີ ບໍ່ທັນໃຫຍ່ສ່ຳເຮົາ. ຄັນໃຫຍ່ສ່ຳເຈົ້ານີ້ ຊິວ່າເປັນຄືເຈົ້າບໍ່? ຂີ້ດື້ຄືເຈົ້າພ້ອມບໍ່? ເຈົ້າພາຂີ້ດື້ບໍ່? ບໍ່ຂີ້ດື້. ເອີຍ ຕາຍເອີຍ. ໄປ ດຽວອັນນັ້ນກ່ອນຊະພີ່ນ້ອງເນາະ. ລະຫວ່າງລໍເຄື່ອງມາພີ່ນ້ອງເອີຍ. ເກັບໄວ້ດີໆເດີ ໃຫ້ໃຜເກັບໄວ້ໃຫ້? ຮະ? ໄປແປງເລີຍ. ເອົາໄປແປງເລີຍ. ແມ່ຝາກມາໃຫ້. ຖືໄວ້ ຕົວໄວ້ ອັນ ມີຮອດຖົງຫຍັງເນາະ. ຖືໄວ້ດີໆເດີ ຫ້າມປະເດີ. ໂດຍ. ຖ້າເພິ່ນລືມ ຫຼົງປະ ລືມປະ. ເອົາ ຂອບບຸນຂອບຄຸນອັນແມ່ເຢັນແດ່ເດີ. ຂອບຄຸນເດີແມ່ເຢັນທີ່ຝາກເງິນໃຫ້ນ້ອງສາຍຟ້າ. ວ່າຈົບດີ ວ່າຈົບດີ ບໍ່ສັ່ນ. ເອົາໃໝ່ ວ່າຈົບດີໄວ້. ວ່າຈົບດີບໍ່? ເອີ ໂດຍ. ຂອບຄຸນເດີແມ່ເຢັນ. ໂດຍ. ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີກັບລູກໄດ້ ໃຫ້ມີແຕ່ຄົນຮັກຄົນແພງ ລ່ຳໃຫ້ລວຍ ສາທຸ. ສາທຸ. ເອົາ ເພິ່ນໃຫ້ໃຊ້ໃຫ້ເປັນປະໂຫຍດເດີ. ສາຍຟ້າເອີຍ ຢ່າຂີ້ດື້ຫຼາຍເດີ. ເອງໄດ້ໄປໃສມາໃສກະ ມີຄົນໄປຫາຢູ່ບໍ່ຢູ່ເຮືອນ? ອາຫານແມວຫາຍັງຫຼາຍຢູ່ບໍ່? ຍັງຫຼາຍ. ອໍ ເພິ່ນບໍ່ໄດ້ເກືອມັນຊ້ຳບໍ່ຈັກ. ເກືອ. ບຸນທະວີກໍຢ້ານບໍ່ໄດ້ເກືອຊ້ຳບໍ່ຈັກ ບຸນທະວີກະ. ເອີຍ ແມວເຮົາໂຄດຂີ້ຊອກຄືເຮົານີ້ແຫຼະ. ແມ່ນບໍ່? ເຈົ້າກໍຮູ້ຢູ່ເນາະ. ຫົວບຸນທະວີຍັງບໍ່ໄດ້ຫຍັງ. ເຮົາບໍ່ໄດ້ເກືອເພິ່ນນະ. ຄັນມັນຫິວແລ້ວມັນສໍບໍ່? ຄັນຫິວແລ້ວຫົວບຸນທະວີນະຫຍ້ອງເບິດ ບອກເລີຍ. ເອົາ ເອົາ ສະພັກຜ່ອນຊະ ດຽວທາງນ້ອງບັດໄຊພາໄປເບິ່ງທາງເຮືອນທາງຊານກ່ອນໜ້ອຍໜຶ່ງ ພີ່ນ້ອງເນາະ. ຖືວ່າເພິ່ນກະຕຽມໃສ່ແປ້ນລົມ ພີ່ນ້ອງເນາະ ຕາມທີ່ເບິ່ງຊົງ ໃສ່ແປ້ນລົມໃສ່ຫຍັງ ແລ້ວກະໃສ່ໄມ້ເຊລາກ່ອນບໍ່ ຄືແນວໃດ? ບໍ່ ໃສ່ໄມ້ເຊລາບໍ່ ຊ່າງຫຼວງບັດນີ້? ໃສ່ໄມ້ເຊລາກ່ອນ. ເອີ ເອົາ ເອົາ ພີ່ນ້ອງເອີຍ ຕຽມໃສ່ໄມ້ເຊລາ ໃສ່ແປ້ນລົມ ພີ່ນ້ອງເນາະ. ໄປ ມີແຕ່ວ່າສຳລັບຄລິບນີ້ ທາງນ້ອງບັດໄຊກໍຕ້ອງຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເບິດສູ່ຄູ່ສູ່ຄົນທີ່ໄວ້ເນື້ອເຊື່ອໃຈທາງນ້ອງບັດໄຊເປັນສະພານບຸນໃຫ້ ແລະກໍທາງແມ່ເຢັນເດີ ທີ່ໃຫ້ລູກເປັນສະພານບຸນໂດຍຕະຫຼອດມາເນາະ. ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີແມ່ເດີ. ສຳລັບຄລິບນີ້ລ່ຳລາແລ້ວ ສະບາຍດີ.